ເຮລໂລ ສະບາຍດີສະມາຊິກທຸກທ່ານທີ່ເຂົ້າເບິ່ງຄລິບວິດີໂອນີ້. ເຊິ່ງວິດີໂອນີ້ກໍຈະມາແຊ ຫຼືວ່າມາສອນ ມາແນະນຳກ່ຽວກັບຕົວເຄື່ອງມື Infinity Trade ເຊິ່ງຊິເປັນຕົວເວີຊັນແລກ ແລະກະ ນະປັດຈຸບັນທາງທີມງານຢູເຄຣນຂອງພວກເຮົາກໍໄດ້ພັດທະນາ ເອີ້ນວ່າເປັນເວີຊັນທີສອງ. ແຕ່ຄລິບວິດີໂອນີ້ຊິມາແນະນຳ ຫຼືວ່າມາສອນການນຳໃຊ້ຕົວເວີຊັນແລກຂອງເຮົາ ວ່າໂລຈິກທີ່ວ່າເຮົາຕ້ອງໄດ້ເບິ່ງ ຕ້ອງໄດ້ເບິ່ງອີ່ຫຍັງ ແລ້ວເວລາທີ່ວ່າເຮົາເຂົ້າເທຣດ ເຮົາຊິເຂົ້າເທຣດຈັ່ງໃດ ຫຼືວ່າປະຍຸກໃຊ້ກັນຈັ່ງໃດ ແລ້ວກະຄວາມເໝາະວ່າ ອໍ ເວລາທີ່ວ່າເຮົາເຂົ້າເທຣດຈິງນີ້ນະ ເຄື່ອງມືໂຕນີ້ມັນເໝາະກັບພາວະຕະຫຼາດຈັ່ງໃດ ກະຊິມາໄກດ໌ລາຍໃຫ້ວ່າເຮົາຊິໃຊ້ໃນຊ່ວງໃດ ຫຼືວ່າມັນເໝາະກັບຊ່ວງໃດ ຄືຕົວເຄື່ອງມືໂຕນີ້. ແລ້ວກະຕໍ່ມາກະຄືຊິຕົວຢ່າງ ຫຼືວ່າປະກອບເປັນເຊັດອັບ ເວລາທີ່ວ່າເຮົາເຂົ້າເທຣດຈິງ ຄືຕົວເຄື່ອງມືນີ້ນະ ຄືພອນຄໍກຶ່ງຈັ່ງຊີ້ ບໍ່ວ່າຊິເປັນຕົວເຄື່ອງມື Infinity Trade ບໍ ຫຼືວ່າ Gold Sniper ບໍ SMC ບໍ ທີ່ທາງຄອມມູນິຕີຢູເຄຣນຂອງພວກເຮົາມີນະປັດຈຸບັນ ເອີ້ນວ່າເຮົາສາມາດປະຍຸກໃຊ້ໄດ້. ຕົວຢ່າງ ເຮົາໃຊ້ແຕ່ເຄື່ອງມືໂຕດຽວແບບຟຽວໆ ຢ່າງເຊັ່ນໃຊ້ຕົວ Infinity Trade ແບບຟຽວໆ ໂຕດຽວເລີຍ ອັນນີ້ກະໄດ້ຄືກັນ. ເອີ້ນວ່າສາມາດປະກອບເປັນເຊັດອັບ ວາງເປັນເຊັດອັບ ແລ້ວກະເຂົ້າເທຣດຕາມເຄື່ອງມືກະຄືໄດ້ເລີຍ. ຫຼືເຮົາສາມາດໃຊ້ເປັນຮູບແບບ ເຂົາເອີ້ນວ່າເປັນໄຮບຣິດ ຫຼືວ່າປະສົມປະສານ ຢ່າງເຊັ່ນ ເຮົາປະກອບກ່ຽວກັບການວິເຄາະກຣາຟເປົານຳ ອັນນີ້ກະຄືໄດ້ຄືກັນ. ຫຼືເຮົາສາມາດໃຊ້ເຄື່ອງມືໂຕນີ້ປະຍຸກກັບເຄື່ອງມືໂຕອື່ນ ຢ່າງເຊັ່ນຕົວ Gold Sniper ເພື່ອເຊັດເປັນທ່າເທຣດຂອງເຮົາ ອັນນີ້ກະໄດ້ຄືກັນ. ແຕ່ຄລິບວິດີໂອນີ້ຊິມາສອນສະເພາະຕົວເຄື່ອງມືໂຕນີ້ແບບຟຽວໆ. ດຽວແລກເລີ່ມມາເບິ່ງກັນປຶບ ຕົວນີ້ເລີຍ. ເວລາທີ່ວ່າເຮົາເປີດຂຶ້ນມາປຶບນີ້ນະ ເຮົາຊິເຫັນຕົວນີ້ເລີຍ. ເຊິ່ງອົງປະກອບຂອງມັນກະຄື ໜຶ່ງມາ ຊິມີຕົວນີ້ ເສັ້ນນີ້ນະ ເອີ້ນວ່າເປັນເສັ້ນແມ່ນ້ຳເລີຍ. ແລ້ວກະຕົວຕໍ່ມາກະຄືຊິເປັນສັນຍານ ສັນຍານກະຊິມີສັນຍານລອງ ສັນຍານລອງນີ້ນະບອກໃຫ້ຊື້ ສ່ວນສັນຍານຊັອດກະຄືບອກໃຫ້ຂາຍ ຫຼືວ່າຊັອດກະຄືມັນເປັນສັນຍານເຊລ ຫຼືວ່າລອງກະເປັນສັນຍານບາຍນັ້ນເອງນະ. ແລ້ວບັດນີ້ວິທີການນຳໃຊ້ເດ ຫຼືວ່າການທີ່ວ່າເຮົາຊິເຂົ້າໄປຕັ້ງຄ່ານີ້ນັ້ນຊີ້ນະ ຄືໂຕເວີຊັນແລກເຮົາບໍ່ຈຳເປັນຕ້ອງຕັ້ງຄ່ານະ ໃສ່ຄ່າສະແຕນດາດ ຫຼືວ່າປົກກະຕິນີ້ເລີຍ. ແລ້ວກະຕົວແມ່ນ້ຳ ເຮົາຊິໃຊ້ໃນການຄັດກອງຄວາມໄດ້ປຽບ ຫຼືວ່າຄັດກອງ ອໍ ຊ່ວງນີ້ເຮົາຄວນຫຼິ້ນໜ້າໃດ ໜ້າບາຍບໍ ໜ້າເຊລບໍ. ສົມທຽບ ດຽວພອນສົມທຽບ ຕົວຢ່າງເຮົາວິເຄາະກຣາຟເປົາ ມັນເປັນຂາຂຶ້ນ ປຶບ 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 ສະແດງວ່າຄັນເປັນຮູບແບບນີ້ ເຮົາກະເຂົ້າໃຈວ່າ ອໍ ຕອນນີ້ມັນເປັນຂາຂຶ້ນ. ໂດຍໂລຈິກທີ່ວ່າເຮົາຕ້ອງສັງເກດກະຄືໂລ ຢ່າງເຊັ່ນ ໂລແລກຢູ່ຈຸດນີ້ ໂລທີສອງ ຫຼືວ່າຈຸດຕ່ຳສຸດທີ່ວ່າສອງກະຄືຢູ່ຈຸດນີ້ ຈຸດສູງສຸດທີໜຶ່ງກະຄືຢູ່ຈຸດນີ້ ຈຸດໄຮທີສອງກະຄືຢູ່ຈຸດນີ້. ສະແດງວ່າ ອໍ ເຮົາຊິເຫັນວ່າຕອນນີ້ມັນເປັນຂາຂຶ້ນ ກະເນື່ອງຈາກວ່າໂລ ແລະ ໄຮລ່າສຸດມັນສູງຂຶ້ນເລື້ອຍໆ. ອັນນີ້ກະຄືການ ຫຼືວ່າຊາດທີ່ເຮົາວິເຄາະກຣາຟເປົາ. ແຕ່ພໍເຮົາໃສ່ເຄື່ອງມືປຶບ ໃຫ້ເຮົາເບິ່ງແບບນີ້ເລີຍ. ຕົວຢ່າງນີ້ນະ ຄັນຝັ່ງຂາຂຶ້ນແມ່ນໄດ້ປຽບ ສະແດງວ່າເຮົາສັງເກດຕົວກຣາຟແທ່ງທຽນ ແລ້ວກະຕົວແມ່ນ້ຳ. ຕົວຢ່າງ ຄັນຕົວແມ່ນ້ຳນີ້ນະ ມັນຢູ່ລຸ່ມ ຫຼືວ່າຢູ່ກ້ອງກຣາຟຈັ່ງຊີ້ ຢູ່ກ້ອງນີ້ນະ ຕົວຢ່າງກຣາຟເສັ້ນໆນີ້ ແຕ່ວ່າແມ່ນ້ຳມັນຢູ່ລຸ່ມພີ້ ສະແດງວ່າເຊັດແບບນີ້ນີ້ນະ ຝັ່ງບາຍມັນໄດ້ປຽບ ຫຼືວ່າຈັງຫວະທີ່ວ່າເຮົາຫຼິ້ນກະຄື ເຮົາລໍຈັງຫວະໃນການຫຼິ້ນບາຍນັ້ນເອງ. ແຕ່ກົງກັນຂ້າມ ຄືເຊັດປັດຈຸບັນເລີຍ ຕົວແມ່ນ້ຳມັນຢູ່ເໜືອກຣາຟ ຕົວແມ່ນ້ຳມັນຢູ່ເທິງນະ ຢູ່ເສັ້ນນີ້ ແລ້ວກະກຣາຟແທ່ງທຽນມັນຢູ່ລຸ່ມ ສະແດງວ່າຈັງຫວະນີ້ນີ້ນະ ຝັ່ງເຊລມັນໄດ້ປຽບ ສະແດງວ່າ ອໍ ກຣາຟເວລາມັນຫຍໍ້ຂຶ້ນ ມັນມີໂອກາດລົງມາ ຫຼືວ່າຖິ້ມຕົວລົງມາອີກຖ້ຽວ. ອັນນີ້ກະຄືສູງເລີຍແຫຼະນະ. ອັນນີ້ກະຄືໂລຈິກການເບິ່ງ. ແລ້ວກະຊ່ວງທີ່ວ່າກຣາຟມັນບໍ່ຊັດເຈນ ຫຼືວ່າມັນເຄື່ອນທີ່ອອກຂ້າງ ກະຄືຊ່ວງທີ່ວ່າມັນຕັດກັນ ກະຄືຕົວແມ່ນ້ຳ ເສັ້ນນີ້ເລີຍ. ເຮົາຊິສັງເກດເຫັນວ່າ ອໍ ຕົວແມ່ນ້ຳນີ້ ແລ້ວກະຕົວກຣາຟນີ້ມັນຕັດກັນຈັ່ງຊີ້ ສະແດງວ່າຊ່ວງນີ້ກະຄື ຄັນຊາດເທັກນິກ ເຮົາຊິເອີ້ນວ່າມັນເປັນຊ່ວງໄຊເວ ຫຼືວ່າເຄື່ອນທີ່ອອກຂ້າງນະ. ອັນນີ້ກໍຄືວິທີການເບິ່ງວ່າໂລຈິກທີ່ວ່າເຮົາຊິເບິ່ງ ເບິ່ງແບບໃດ. ຫຼັກໆເລີຍເຮົາຊິໃຊ້ເຄື່ອງມືຕົວນີ້ໃນການຄັດກອງເທຣດ ຫຼືວ່າຕົວແມ່ນ້ຳນີ້ນະ ຫຼືວ່າອົງປະກອບຂອງແມ່ນ້ຳນີ້ນະ ເຮົາຊິໃຊ້ໃນການຄັດກອງຄວາມໄດ້ປຽບວ່າ ອໍ ຄວນຫຼິ້ນບາຍ ຫຼືວ່າຫຼິ້ນເຊລ ກຣາຟນະປັດຈຸບັນ ຫຼືວ່າເຊັດລ່າສຸດ ສະແດງວ່າ ອໍ ຕົວແມ່ນ້ຳມັນຢູ່ດ້ານເທິງ ສະແດງວ່າກຣາຟເຊັດນີ້ ກຣາຟແທ່ງທຽນມັນຢູ່ດ້ານລຸ່ມ ຕົວແມ່ນ້ຳມັນຢູ່ດ້ານເທິງ ສະແດງວ່າ ອໍ ເຮົາເລືອກຫຼິ້ນໜ້າເຊລ ຫຼືວ່າໜ້າທີ່ວ່າໄດ້ປຽບນັ້ນເອງ. ແລ້ວກະເອີ້ນວ່າຄວາມເໝາະ ກະຄືເຄື່ອງມືຕົວນີ້ນີ້ນະ ເຮົາຊິໃຊ້ຊ່ວງທີ່ວ່າ ຫຼືວ່າອັດຕາຊະນະມັນສູງ ກະຄືມັນຊິຢູ່ຊ່ວງສະພາວະທີ່ວ່າມັນເປັນເທຣນທີ່ວ່າແຂງແຮງ ຫຼືວ່າເຮົາເອີ້ນວ່າສະຕຣອງເທຣນ. ແຕ່ຄັນມັນຢູ່ໃນຊ່ວງທີ່ວ່າກຣາຟມັນໄຊເວ ອັດຕາຊະນະມັນກະດຣອບລົງມາ ຫຼືວ່າຕ່ຳລົງມາ ກະເລີຍວ່າແນະນຳໃຫ້ໃຊ້ຊ່ວງທີ່ວ່າມັນເປັນເທຣນທີ່ວ່າຊັດເຈນ ຫຼືວ່າເທຣນທີ່ວ່າແຂງແຮງ. ສ່ວນທາມເຟຣມເດ ເຮົາສາມາດປະຍຸກໃຊ້ໄດ້ກັບທຸກທາມເຟຣມເລີຍ. ຕົວຢ່າງເຮົາເປັນສາຍ ເອີ້ນວ່າສະວິງເທຣດຊີ້ນະ ຢ່າງເຊັ່ນເບິ່ງທາມເຟຣມໃຫຍ່ກະໄດ້ຄືກັນ ຫຼືເຮົາເປັນສາຍເດເທຣດ ອາດຊິເບິ່ງ M5 M15 ອັນນີ້ກະໄດ້ຄືກັນ ຫຼືສາຍສະກອບປິງກະເບິ່ງ M1 M3 ອັນນີ້ກະໄດ້ຄືກັນ. ແລ້ວແຕ່ເຮົາເລີຍວ່າເຮົາຢາກໃຊ້ຈັ່ງໃດ ຫຼືວ່າຢາກປະຍຸກໃຊ້ຈັ່ງໃດ. ແລ້ວບັດນີ້ ເຮົາຊິມາປະກອບເປັນເຊັດອັບເທຣດກັນ ວ່າເວລາທີ່ວ່າເຮົາເທຣດຈິງ ຫຼືວ່າເວລາເຮົາຊິປະກອບເປັນເຊັດອັບ ເຮົາຊິປະກອບຈັ່ງໃດ? ດຽວເຮົາຊິເອີ້ນວ່າມາຕົວຢ່າງເຊັດອັບເທຣດທີ່ເຮົາໃຊ້ແຕ່ຕົວ Infinity Trade ຢ່າງດຽວກ່ອນ. ເຊິ່ງເຮົາໄດ້ກຶ່ງກັນມາວ່າ ອໍ ເຄື່ອງມືຕົວນີ້ນີ້ນະ ມັນຊິມີຕົວແມ່ນ້ຳນີ້ ຕໍ່ມາກໍຄືສັນຍານ ສັນຍານຊັອດ ສັນຍານລອງ ແລ້ວກະໂລຈິກທ່ານີ້ນີ້ນະ ໂດຍທີ່ວ່າເຮົານຳໃຊ້ຕົວເຄື່ອງມື Infinity Trade ແບບຟຽວໆ. ດຽວພອນຊິຂໍກຶ່ງຕົວຮູບແບບເສັ້ນລາຍກ່ອນ. ຕົວຢ່າງປຶບ ກຣາຟມັນເປັນແບບນີ້ ປຶບ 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 ແລ້ວກະເຮົາສັງເກດເຫັນວ່າ ອໍ ຕົວແມ່ນ້ຳ ພອນສົມທຽບວ່າເສັ້ນນີ້ເປັນເສັ້ນແມ່ນ້ຳ ກໍຄືມັນຢູ່ດ້ານລຸ່ມ ສະແດງວ່າເສັ້ນນີ້ຝັ່ງບາຍມັນໄດ້ປຽບ. ໃນເມື່ອທີ່ວ່າຝັ່ງບາຍມັນໄດ້ປຽບປຶບ ເຊັດທີ່ວ່າເຮົາຊິເຂົ້າກໍຄື ກຣາຟເວລາທີ່ວ່າມັນຂຶ້ນສູງແບບນີ້ນີ້ນະ ເຮົາຊິບໍ່ທັນໄດ້ບາຍເຂົ້າຕາມມັນເທື່ອນະ ເຮົາຊິລໍໃຫ້ກຣາຟມັນຫຍໍ້ລົງມາ ຫຍໍ້ລົງມາແຖວໃດແຖວໜຶ່ງປຶບ ແລ້ວມັນເກີດສັນຍານ ເກີດສັນຍານປຶບ ແລ້ວກະເກີດແທ່ງທຽນຄອນເຟີມ ຫຼືວ່າ PA ເຮົາເອີ້ນວ່າເປັນ PA ຫຼືວ່າ Price Action ຈາກນັ້ນເຮົາຊິເຂົ້າບາຍ. ໂລຈິກແບບນີ້ເລີຍ. ສ່ວນຝັ່ງເຊລເດ ຕົວຢ່າງກຣາຟມັນລົງມາແບບນີ້ ປຶບ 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 ຈາກນັ້ນເຮົາມາເບິ່ງຕົວແມ່ນ້ຳ ຄັນແມ່ນ້ຳມັນຢູ່ເໜືອແບບນີ້ ຫຼືວ່າຢູ່ເທິງກຣາຟ ສະແດງວ່າເຮົາລໍຈັງຫວະມັນຫຍໍ້ຂຶ້ນໄປປຶບ ແລ້ວກະເກີດສັນຍານຊັອດ ແລ້ວກະຕາມດ້ວຍແທ່ງທຽນຄອນເຟີມ ສະແດງວ່າເຮົາຊິເຊລລົງມາ. ແລ້ວກະສະແຕນດາດທ່ານີ້ນີ້ນະ ຫຼືວ່າລະບົບນີ້ທີ່ສ່ວນໂຕໃຊ້ກໍຄື ຕົວ SL ກໍຄືຊິວາງກ້ອງ ຕົວຢ່າງຝັ່ງບາຍເຮົາຊິວາງກ້ອງໄສ້ທຽນ PA ບາຍ ຄັນຝັ່ງເຊລກໍຄືເຮົາຊິວາງເໜືອໄສ້ທຽນ PA ເຊລ ສ່ວນ RR ກໍຄືເກັບຢູ່ທີ່ລາວໆ 2 ປາຍຫາ 3 ຫຼືວ່າແນະນຳເອົາ 2.5 ອັນນີ້ກໍຄືຟິກ TP ເລີຍນະ ຫຼືວ່າຜົນຕອບແທນ ຫຼືວ່າ TP ຂອງເຮົາຟິກແບບນີ້ເລີຍ. ຈາກນັ້ນເຮົາຊິມາເບິ່ງກຣາຟຈິງກັນ ປຶບ ດຽວເຮົາລອງຕັດກຣາຟ ຕົວຢ່າງເຊັດນີ້ ຫຼືວ່າເຊັດທີ່ວ່າເຮົາເຫັນສັນຍານນີ້ນະ ປຶບ ອັນນີ້ທາມເຟຣມ M30 ນະ ຕົວຢ່າງເຮົາເຫັນແບບນີ້ປຶບນີ້ນະ ດຽວລອງຕັດກຣາຟເນາະ ຕົວຢ່າງເຊັດຫຼັງນີ້ເຮົາບໍ່ໄດ້ ຕົວຢ່າງເຮົາໄດ້ເຊັດນີ້ ມັນເກີດສັນຍານຊັອດ ແລ້ວກະຕົວແມ່ນ້ຳມັນຢູ່ດ້ານເທິງ ແລ້ວກະແທ່ງນີ້ມັນຈົບແທ່ງປຶບນີ້ນະ ສະແດງວ່າເຮົາຊິໄດ້ອໍເດີເຊລລົງມາ ຊັອດລົງມາ ເຊັດນີ້ SL ເຮົາກໍວາງເໜືອນີ້ TP ຕົວຢ່າງ ເກັບ 1 ຕໍ່ 2 2.5 ອັນນີ້ກໍຄືສະແຕນດາດທີ່ເກັບທ່ານີ້ ປະມານນີ້. ຈາກນັ້ນກໍປ່ອຍກຣາຟໄປເລີຍ. ອັນນີ້ກໍຄືໂລຈິກທີ່ເຮົາໃສ່ທ່ານີ້ ກໍຄືມີພຽງແຕ່ສາມເງື່ອນໄຂ. ໜຶ່ງ ມາສັງເກດຕົວແມ່ນ້ຳ ເພື່ອໂຟກັສຝັ່ງໄດ້ປຽບ ຕົວນີ້. ສອງມາກໍຄືຕົວສັນຍານ ສັນຍານຊັອດປຶບ. ສາມມາກໍຄືຕົວແທ່ງທຽນ ເ ກີນໄປນີ້ປຶບ ເຮົາກໍເຂົ້າ ງ່າຍໆແບບນີ້ເລີຍ ທ່ານີ້ ຫຼືວ່າເຮົາຕົວຢ່າງເຊັດຫຼັງໆປຶບ ຕັດກຣາຟ ເຊັດນີ້ ເນາະ ເຮົາຊິເຫັນວ່າກຣາຟນີ້ນະ ມັນຢູ່ກ້ອງແມ່ນ້ຳ ແມ່ນ້ຳມັນຢູ່ເທິງ ສະແດງວ່າ ອໍ ຈັງຫວະນີ້ນີ້ນະ ເຮົາໂຟກັສຝັ່ງເຊວຢູ່ແລ້ວ. ຈາກນັ້ນເຮົາລໍມັນເກີດສັນຍານ ສັນຍານມາແລ້ວນະ ເຊັດນີ້ ເຮົາເຫັນສັນຍານຊັອດ ສະແດງວ່າເຮົາຊິເຂົ້າເຊວເຊັດນີ້ເລີຍ ປິດແທ່ງນີ້ປຶບ ເຮົາກໍເຂົ້າ SL ເຮົາກໍວາງປະມານນີ້ ເໜືອໄສ້ທຽນນີ້ TP ກໍເກັບ 1 ຕໍ່ 3 ຫຼືວ່າ 2.5 ແຕ່ວ່າທ່ານີ້ນີ້ນະ ແນະນຳ 2.5 ນະ. ຈາກນັ້ນກໍປ່ອຍກຣາຟໄປ ບໍ່ຮູ້ດອກວ່າມັນຊິແພ້ ມັນຊິຊະນະ ແຕ່ວ່າໜ້າທີ່ຂອງເຮົາກໍຄືເຮັດຕາມລະບົບ ຫຼືວ່າຊ່ວງຫຼັງມາກໍຄືກັນ ຕົວຢ່າງເຊັ່ນນີ້ ກຣາຟມັນກໍຢູ່ໃຕ້ແມ່ນ້ຳ ແລ້ວກະສັນຍານມາ ສະແດງວ່າ ອໍ ຄັນເຮົາເຂົ້າ ປິດແທ່ງນີ້ປຶບ ເຮົາກໍເຂົ້າ ມັນກໍເປັນແທ່ງແດງທີ່ມີວອລຸ່ມຢູ່ ສະແດງວ່າ ອໍ ເຮົາກໍໄດ້ອໍເດີເຊັດນີ້ລົງມາ RR ກໍເກັບຕາມນີ້ເລີຍ ຕາມສະແຕນດາດຂອງເຮົາເລີຍປຶບ ຕົວຢ່າງແພ້ ເຮົາກໍລໍເຊັດໜ້າ ປຶບ ນະ ກະ TP ໄປ ຕົວຢ່າງເຊັດນີ້ ເຊັດຫຼັງນີ້ ເຊັດນີ້ນີ້ນະ ກະຕົງຕາມລະບົບ ແຕ່ວ່າເຮົາຊິແພ້ ຕົວຢ່າງປິດປຶບ ເຮົາເຂົ້າ ເພາະວ່າຕົງຕາມລະບົບຂອງເຮົາເດ້ ໜຶ່ງມາກໍຄືຕົວແມ່ນ້ຳມັນກໍຢູ່ດ້ານເທິງ ແລ້ວກະສັນຍານ ແລ້ວກະແທ່ງທຽນ ສະແດງວ່າເຮົາກໍເຂົ້າ ຈາກນັ້ນກໍປ່ອຍກຣາຟໄປ ປຶບ ເນາະ ແລ້ວກະມັນເຄຍກ່ອນ ຫຼືວ່າຖືກ SL ເຊິ່ງໄມ້ທີ່ວ່າຖືກ SL ອັນນີ້ມັນເປັນເລື່ອງປົກກະຕິ ມັນບໍ່ມີລະບົບທີ່ວ່າ ອໍ ຊິອັດຕາຊະນະ ເອີ້ນວ່າ 100% ຫຼືວ່າລະບົບເທບກໍຄືບໍ່ມີ ມັນມີແຕ່ລະບົບທີ່ອັດຕາຊະນະສູງ ແລ້ວກະອັດຕາຊະນະຕ່ຳນະ ອັນນີ້ຂໍກຶ່ງຈັ່ງຊີ້ໄວ້ເລີຍ. ແລ້ວກະໂລຈິກທີ່ວ່າຕ້ອງສັງເກດອີກກໍຄື ຕົວຢ່າງນີ້ນະ ກຣາຟເຊັດນີ້ເນາະ ມັນບໍ່ທັນຊັດເຈນຊີ້ນະ ເຮົາອາດຊິບໍ່ທັນໄດ້ຫຼິ້ນບາຍ ຕົວຢ່າງມັນເກີດສັນຍານບາຍແບບນີ້ ເກີດສັນຍານບາຍແບບນີ້ ແຕ່ກຣາຟມັນບໍ່ທັນຊັດເຈນວ່າ ອໍ ມັນຢືນເໜືອ ມັນຢືນໄດ້ຊີ້ນະ ສະແດງວ່າເຊັດແບບນີ້ເຮົາກໍບໍ່ທັນໄດ້ຫຼິ້ນ ຫຼືເຊັດເທິງນີ້ເນາະ ແມ່ນຢູ່ວ່າມັນເກີດສັນຍານຊັອດແບບນີ້ນະ ເຊັດແບບນີ້ເຮົາອາດຊິບໍ່ໄດ້ເຂົ້າ ເພາະວ່າກຣາຟມັນພັດຢືນເໜືອແມ່ນ້ຳ ມັນຢືນເໜືອແມ່ນ້ຳ ແມ່ນ້ຳມັນຢູ່ດ້ານລຸ່ມ ກຣາຟມັນຢູ່ດ້ານເທິງ ສະແດງວ່າມັນເກີດສັນຍານສວນຊີ້ນະ ເຊັດນີ້ເຮົາອາດຊິບໍ່ຫຼິ້ນນະ ເພາະວ່າມັນບໍ່ຕົງຕາມລະບົບຂອງເຮົາ ອັນນີ້ຕົວຢ່າງ ຫຼືວ່າເຊັດນີ້ຄືກັນ ອາດຈະບໍ່ໄດ້ອໍເດີເຊັດນີ້ ເພາະວ່າກຣາຟມັນກັບມາຢືນເໜືອແມ່ນ້ຳ ຫຼືວ່າເຊັດຫຼັງ ຕົວຢ່າງເຊັດນີ້ເນາະ ເຮົາກໍຊິໄດ້ເຊວລົງມາ ປຶບ ເຊັດນີ້ ສະແດງວ່າເຊັດພວກນີ້ນະ ຄັນເຮົາເຂົ້າ ສະແດງວ່າເຮົາກໍ TP ໄປ ເກັບ RR 1 ຕໍ່ 2 ເຊັດນີ້ຄືກັນ ແລ້ວກະເຊັດພວກນີ້ ສະແດງວ່າເຮົາຊິຫຼິ້ນບາຍນະ ຕົວຢ່າງເຮົາລອງຕັດກຣາຟມາເບິ່ງດູ ປຶບ ເຊັດນີ້ ປຶບ ເນາະ ມັນເກີດສັນຍານປຶບ ກຣາຟມັນກັບມາຢືນເໜືອແມ່ນ້ຳ ແລ້ວກະມັນປິດເປັນແທ່ງທີ່ງາມແບບນີ້ ສະແດງວ່າ ອໍ ເຮົາເຂົ້າບາຍເຊັດນີ້ເລີຍ ທ່ານີ້ TP ກະຕາມສະແຕນດາດຂອງເຮົາເລີຍ ຫຼືຕົວຢ່າງມັນແລ່ນໄປປະມານໜຶ່ງປາຍນີ້ນະ ທຸກຄົນກໍສາມາດກັນໜ້າທຶນໄດ້ ເພື່ອເຊຟຄວາມສ່ຽງນະ. ສ່ວນທ່າເຊັດນີ້ ຫຼືວ່າຕົວຢ່າງເຊັດນີ້ນີ້ນະ ກໍສະແດງວ່າເຮົາກໍຊິແພ້ເຊັດນີ້ນະ ເຊັດທີ່ເອົາເມົາສ໌ມາຈີ້ໃສ່ນີ້ ຫຼືວ່າຕອນທີ່ວ່າຊິຕັດກຣາຟຕອນນີ້ ມັນເປັນເລື່ອງປົກກະຕິທີ່ວ່າມັນມີເຊັດແພ້ແບບນີ້ ແຕ່ວ່າໂດຍລວມກໍຄືອັດຕາຊະນະມັນສູງກວ່າເສຍ ແລ້ວກະຜົນລວມ ຄັນເຮົາເຮັດຕາມລະບົບອີ່ຫຼີ ຫຼືວ່າທ່ານີ້ອີ່ຫຼີຊີ້ນະ ກໍສາມາດຢືນໄລຍະໃນຕະຫຼາດໄດ້. ຕົວຢ່າງເຊັ່ນນີ້ເນາະ ເຮົາກໍ follow sell ຢ່າງດຽວ ເກີດສັນຍານປຶບເຮົາກໍເຂົ້າ. ມັນອາດຊິມີໄມ້ທີ່ວ່າມັນແພ້ ຫຼືວ່າຂຶ້ນໄປເຄຍກ່ອນ ແຕ່ເວລາເຮົາຊະນະ ເຮົາໄດ້ຫຼາຍກວ່າເສຍ. ຕົວຢ່າງເວລາເຮົາເສຍ ເຮົາເສຍ 1 R ແຕ່ວ່າເວລາເຮົາຊະນະ ເຮົາເກັບ RR ຟິກທີ່ 2.5 ສະແດງວ່າຄັນເຮົາແພ້ສອງໄມ້ຊ້ອນ ຊະນະໄມ້ທີສາມ ສະແດງວ່າເຮົາກໍກັບມາມີກຳໄລຢູ່ທີ່ 0.5 R. ອັນນີ້ກຶ່ງເພື່ອໃຫ້ເຮົາເຂົ້າໃຈຈຸດໆນີ້. ອັນນີ້ກໍຄືເຊັດແລກນະ ໂດຍການທີ່ວ່າເຮົາໃຊ້ແຕ່ຕົວເຄື່ອງມື Infinity Trade ເປັນເຊັດອັບໃນການເຂົ້ານະ. ແລ້ວບັດນີ້ ເຮົາຊິລອງຕົວຢ່າງການທີ່ວ່າເຮົາເອົາອົງປະກອບອື່ນເຂົ້ານຳ ນະ ດຽວເບິ່ງຕົວຢ່າງປຶບ ເພາະ ພົນຊິຕົວຢ່າງຈັ່ງຊີ້ ເຮົາຊິເພີ່ມໂຊນຈາກທີ່ວ່າເຮົາເບິ່ງກຣາຟເປົ່ານັ້ນ ຕົວຢ່າງເຮົາວິເຄາະກຣາຟວ່າ ອໍ ມັນເປັນຂາຂຶ້ນ ຫຼືວ່າຕົວແມ່ນ້ຳນີ້ນະ ມັນຢູ່ກອງນີ້ ສະແດງວ່າຕອນນີ້ມັນເປັນຂາຂຶ້ນ. ແລ້ວກະເຮົາຊິຫາໂຊນຈາກກຣາຟ ຫຼືວ່າຈາກການວິເຄາະກຣາຟເປົ່າ ຕົວຢ່າງ ເຮົາເຫັນໂຊນເສັ້ນນີ້ ປຶບ ເຫັນໂຊນເສັ້ນນີ້ ໂຊນບາຍ ໂຊນທີ່ວ່າເຮົາເລັງບາຍນະ ເສັ້ນນີ້. ຈາກນັ້ນເຮົາກໍລໍໃຫ້ກຣາຟມັນຫຍໍ້ ເວລາມັນຫຍໍ້ມາແຕະໂຊນປຶບ ສະແດງວ່າເງື່ອນໄຂສອງເຮົາກໍມາລະ. ຈາກນັ້ນເຮົາຕ້ອງລໍກໍຄືຕົວສັນຍານ ສັນຍານບາຍ ເອີຍ ສັນຍານລອງນະ ກໍຄືສັນຍານບາຍນັ້ນລະ. ຈາກນັ້ນແທ່ງທຽນ ສະແດງວ່າເຮົາກໍເຂົ້າບາຍ ເອີ້ນວ່າພຽງແຕ່ເພີ່ມຕົວໂຊນເຂົ້າມາ. ອັນນີ້ກໍຄືລະບົບທີ່ເຮົາປະຍຸກໃຊ້. ຕົວຢ່າງຝັ່ງເຊວເດ້ ເຮົາສັງເກດເຫັນຕົວແມ່ນ້ຳ ມັນຢູ່ດ້ານເທິງ ອັນນີ້ຕົວຢ່າງເປັນຕົວແມ່ນ້ຳ. ເວລາກຣາຟມັນຫຍໍ້ຂຶ້ນໄປ ແລ້ວມັນມາເຈີໂຊນ ຕົວຢ່າງ ອາດຊິມີໂຊນແຖວໆນີ້ ປຶບ ໂຊນໃນການເລັງເຊວ. ເວລາທີ່ວ່າມັນຮອດໂຊນນີ້ປຶບນີ້ນະ ເຮົາຕ້ອງລໍສັນຍານ ສັນຍານຊັອດ. ເກີດສັນຍານຊັອດປຶບ ເກີດແທ່ງທຽນຄອນເຟີມປຶບ ເຮົາກໍເຊວລົງມາ. ອັນນີ້ກໍຄືການທີ່ວ່າເຮົາປະຍຸກໃຊ້ ຫຼືວ່ານຳໂຊນເຂົ້າມາຈັບນຳ ປຶບ. ແລ້ວບັດນີ້ເຮົາຊິມາເບິ່ງເຊັດອັບຕົວຢ່າງ ປຶບ. ຕອນນີ້ເຮົາກໍເຫັນເລີຍ ເຊັດທີ່ວ່າລ່າສຸດນີ້ເລີຍ ເກີດສັນຍານລ່າສຸດ. ອັນນີ້ທາມເຟຣມໃຫຍ່ນະ ປຶບ. ຕົວຢ່າງເຮົາເຫັນກຣາຟປະມານນີ້ນີ້ນະ ສະແດງວ່າ ອໍ ຕົວແມ່ນ້ຳມັນຢູ່ດ້ານເທິງນະ ຕອນນີ້ ແລ້ວກະກຣາຟມັນຢູ່ດ້ານລຸ່ມ. ອັນນີ້ເຮົາໄດ້ເງື່ອນໄຂໜຶ່ງລະ. ແລ້ວເງື່ອນໄຂສອງ ເຮົາຊິຫາໂຊນ ເຊິ່ງໂຊນທີ່ວ່າເຮົາເຫັນ ໂຊນແລກກໍຄືຊິເປັນໂຊນແຖວໆນີ້ ໂຊນໃນການຫຼິ້ນເຊວນະ ໂຊນແຖວໆນີ້ ເປັນກ້ອນດີມານເສັ້ນໆນີ້. ເພາະວ່າເຮົາເບິ່ງສະວິງທີ່ວ່າມັນສົ່ງກຣາຟກໍຄືເປັນໄຮນີ້. ສ່ວນເທິງໆເດ້ ມັນກໍມີໂຊນ ຢ່າງເຊັ່ນ ແຖວໆນີ້ມັນກໍມີໂຊນ. ສະແດງວ່າເວລາກຣາຟມັນຂຶ້ນໄປຫາສອງໂຊນນີ້ນີ້ນະ ແລ້ວມັນເກີດສັນຍານ ຫຼືວ່າມັນຮອດໂຊນນີ້ປຶບ ສະແດງວ່າ ອໍ ເງື່ອນໄຂໂຊນຂອງເຮົາມາແລ້ວນະ. ຈາກນັ້ນເຮົາລໍສັນຍານ ແລ້ວກະຕົວແທ່ງທຽນ ປຶບ ກໍປ່ອຍກຣາຟໄປ ປຶບ ປຶບ ແມ່ນບໍ່ ຮອດເສັ້ນນີ້. ຕົວຢ່າງມັນຮອດແບບນີ້ປຶບ ສະແດງວ່າ ອໍ ຕ້ອງລໍສັນຍານ ແລ້ວກະຕົວແທ່ງທຽນ. ເຊິ່ງເສັ້ນໆນີ້ມັນຊ່ວງຂ່າວ ກໍເລີຍວ່າແທ່ງນີ້ນະ ມັນແຮງ ມັນແລ່ນແຮງນະ. ແຕ່ເຮົາກໍສາມາດເຂົ້າໄດ້ ແຕ່ວ່າ SL ເຮົາກໍກວ້າງນຳ. ຕົວຢ່າງເຮົາເຂົ້າຈຸດນີ້ SL ຢູ່ພີ້ນະ. ອັນນີ້ກໍຄືຕົວຢ່າງວ່າ ອໍ ເວລາທີ່ວ່າເຮົາເທຣດຈິງນີ້ນະ ເວລາທີ່ວ່າເຮົາປະຍຸກໃຊ້ກ່ຽວກັບໂຊນ ກໍຄືມັນເປັນແບບນີ້ເລີຍ. ຫຼືວ່າເຮົາລອງມາເບິ່ງເຊັດຫຼັງໆເບິ່ງດູ. ຕົວຢ່າງເຊັດນີ້ ປຶບ ປຶບ ຕົວຢ່າງເຊັດນີ້ເລີຍ. ຕົວຢ່າງເຮົາເຫັນກຣາຟນີ້ນະ ອໍ ຕົວແມ່ນ້ຳມັນຢູ່ດ້ານເທິງ ສະແດງວ່າເຮົາໂຟກັສຝັ່ງເຊວຢູ່ແລ້ວ ຈັງຫວະນີ້. ແລ້ວເຊັດທີ່ວ່າມັນຫຍໍ້ຂຶ້ນນີ້ນະເນາະ ມັນກໍມາຕຳໂຊນ ໂຊນເຮົາເຫັນກໍຄືເປັນແຖວໆນີ້ ເປັນໂຊນ FVG ຫຼືວ່າໂຊນຊ່ອງວ່າງແຖວໆນີ້. ສະແດງວ່າເວລາກຣາຟມັນຂຶ້ນມາແຕະປຶບ ແລ້ວມັນເກີດສັນຍານຊັອດແບບນີ້ຊີ້ນະ ແລ້ວກໍຕາມດ້ວຍແທ່ງທຽນ ແທ່ງທຽນ ເອີ້ນວ່າຖອດໄສ້ດ້ານເທິງຊີ້ ສະແດງວ່າ ອໍ ຈັງຫວະນີ້ເຮົາກໍສາມາດເຊວລົງມາ ຫຼືວ່າຊັອດລົງມາໄດ້ ປຶບ ເພາະວ່າຕົງຕາມເງື່ອນໄຂຂອງເຮົາແລ້ວເດ້. ສ່ວນ SL ທີ່ວ່າ make sense ກໍຄືຢູ່ເທິງນີ້ເລີຍ. ຈາກນັ້ນເຮົາກໍປ່ອຍກຣາຟໄປ TP ຫຼືວ່າ SL ກໍເປັນໜ້າທີ່ຂອງກຣາຟ. ປ່ອຍກຣາຟໄປປຶບ ອັນນີ້ກໍຄືເອີ້ນວ່າເປັນທ່າທີ່ກັບ TP ໄປນະ ເປັນທ່າທີ່ວ່າເຮົາປະຍຸກໃຊ້ໂດຍນຳໂຊນຈາກການທີ່ວ່າເຮົາເບິ່ງຈາກກຣາຟເປົ່າ. ເພາະວ່າເຄື່ອງມືກໍຄື ພອນກໍໄດ້ກຶ່ງມາວ່າ ອໍ ເຮົາສາມາດໃຊ້ເຄື່ອງມືແບບຟຽວໆອັນນີ້ໄດ້ ຫຼືເຮົາປະຍຸກໃຊ້ກັບເຄື່ອງມືໂຕອື່ນໄດ້ ຢ່າງເຊັ່ນຕົວ Ghost Sniper. ດຽວຄລິບໜ້າເຮົາກໍຊິມາເຈາະເລິກຕົວ Ghost Sniper ວ່າ ໂລຈິກທີ່ວ່າເຮົາຕ້ອງໄດ້ເບິ່ງ ຕ້ອງເບິ່ງຈັ່ງໃດນະ. ສຳລັບຕົວ Infinity Trade ກະປະມານນີ້. ແລ້ວກະເວລາຮຽນ ຫຼືວ່າຄອດຮຽນຊີ້ນະ ເຮົາເຈີກັນອອນລາຍ ເອີ້ນວ່າທຸກອາທິດຢູ່ແລ້ວ. ເຊິ່ງພອນ ເອີ້ນວ່າປັດຈຸບັນນີ້ນະ ສອນມື້ວັນສຸກ ກໍຄືເຈາະເລິກຕົວເຄື່ອງມືໂດຍສະເພາະເລີຍ. ຜູ້ໃດທີ່ ອີ້ນວ່າຮຽນຕົວຢ່າງບໍ່ທັນເຂົ້າໃຈຊີ້ນະ, ເວລາທີ່ວ່າສອນຈິງ ສອນຜ່ານຊູມຈິງຊີ້ນະ, ເຮົາກະເຂົ້າມາຮຽນນຳກັນ ເພື່ອຖາມກັນ ແລກປ່ຽນກັນອີກໄດ້. ໂອເຄ ປະມານນີ້. ດຽວບາຍບາຍ ເຈີກັນ.